ລັດຖະບານຈະສືບຕໍ່ປັບປຸງ ແລະ ພັດທະນາໂຄງລ່າງພື້ນຖານທາງດ້ານວັດຖຸເຕັກນິກທີ່ຈຳເປັນເພື່ອຮັບໃຊ້ເຂົ້າໃນລະບົບການຜະລິດສິນຄ້າເພື່ອສົ່ງອອກ ເປັນຕົ້ນ ຫ້ອງວິໄຈ, ໂຮງງານປຸງແຕ່ງ, ໂຮງອົບ, ລານຕາກ, ສາງເກັບມ້ຽນ ແລະ ອື່ນໆ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໃຫ້ຮູ້ວ່າ ຈະສົ່ງເສີມການຜະລິດເປັນສິນຄ້າ ຕາມການເຈລະຈາເປີດຕະຫຼາດສິນຄ້າ. ມາຮອດປັດຈຸບັນໄດ້ສຳເລັດການເຊັນສັນຍາ ແລະ ສົ່ງອອກສິນຄ້າຢ່າງເປັນທາງການກັບປະເທດຄູ່ຄ້າໄປແລ້ວ 47 ລາຍການ, ທຽບໃສ່ປີ 2020 ເພີ່ມຂຶ້ນ 42 ລາຍການ. ໃນນີ້ ຈີນມີ 39 ລາຍການ, ຫວຽດນາມ 19 ລາຍການ, ສ່ວນໄທມີ 16 ລາຍການ. ສົ່ງເສີມການຜະລິດເປັນສິນຄ້າຕາມການເຈລະຈາເປີດຕະຫຼາດສິນຄ້ານີ້ ເຊິ່ງວ່າມາຮອດປັດຈຸບັນນີ້ ພວກເຮົາກໍສຳເລັດການເຊັນສັນຍາ ແລະ ກໍສົ່ງອອກສິນຄ້າຢ່າງເປັນທາງການກັບປະເທດຄູ່ຄ້າໄປແລ້ວນະ ແມ່ນ 47 ລາຍການເນາະ, ທຽບໃສ່ປີ 2020 ແມ່ນເພີ່ມຂຶ້ນ 42 ລາຍການ, ໂດຍສະເພາະແມ່ນຈີນນີ້ລະແມ່ນມີຢູ່ 35 ພືດ ແລະ ກໍສີ່ສັດ ແລະ ກໍລວມ 39 ລາຍການ, ສສ ຫວຽດນາມລະແມ່ນ 19 ລາຍການພືດ ແລະ ກໍປະເທດໄທລະແມ່ນມີຢູ່ 16 ລາຍການພືດເນາະ. ນອກຈາກນີ້ກໍຍັງມີຈຳນວນໜຶ່ງທີ່ວ່າພວກເຮົາໄດ້ມີການສົ່ງສິນຄ້າກະສິກຳຂອງພວກເຮົາສົ່ງໄປສະຫະພາບຢູໂຣບ ແລະກະອາເມລິກາຈຳນວນໜຶ່ງເນາະ. ອັນສຳຄັນທີ່ສຸດລະແມ່ນພວກເຮົາຈະເຫັນໄດ້ວ່າໃນໄລຍະຜ່ານມານີ້ ຕາງໜ້າທາງຂະແໜງການກະສິກຳຂອງພວກເຮົາໄດ້ມີການເຊັນອີກ ເພີ່ມອີກລາຍການໜຶ່ງຂອງສິນຄ້າ ກໍຄືໝາກຖົ່ວລຽນຫັ້ນ ຊຶ່ງວ່າມີການປູກຢ່າງຫຼວງຫຼາຍຢູ່ໃນພາກໃຕ້ຂອງພວກເຮົາໃນປັດຈຸບັນນີ້ ລະແມ່ນພວກເຮົາໄດ້ເຊັນກັບ ສປ ຈີນຫັ້ນເນາະ. ທ່ານ ລິນຄຳ ດວງສະຫວັນ ໃຫ້ຮູ້ຕື່ມວ່າ ການຜະລິດເພື່ອສົ່ງອອກສ່ວນໃຫຍ່ແມ່ນອີງໃສ່ພືດທີ່ຊາວກະສິກອນພາຍໃນປະເທດມີທ່າແຮງຜະລິດໄດ້ ເປັນຕົ້ນເຂົ້າ, ສາລີ, ກາເຟ, ມັນຕົ້ນ ແລະ ພືດຕະກຸນຖົ່ວ. ນອກນີ້, ພາກລັດຍັງສືບຕໍ່ຊຸກຍູ້ສົ່ງເສີມ ແລະ ອຳນວຍຄວາມສະດວກໃນການເຂົ້າເຖິງຕະຫຼາດ ແລະ ຝຶກອົບຮົມທາງດ້ານເຕັກນິກໃຫ້ແກ່ຊາວກະສິກອນ ຮ່ວມກັບຜູ້ປະກອບການ ເພື່ອຮັບປະກັນການຢັ້ງຢືນມາດຕະຖານ ແລະ ຄວາມຖືກຕ້ອງໃຫ້ແກ່ຕະຫຼາດ ສຳລັບພືດ ແລະ ສັດທີ່ຕ້ອງການເຕັກນິກສູງໃນການປູກການລ້ຽງ. ລັດຖະບານຈະສືບຕໍ່ສົ່ງເສີມໃນຮູບແບບສັນຍາກັບຜູ້ລົງທຶນທີ່ມີເຕັກນິກທີ່ແນ່ນອນ.